ວ່າອັນຫຍັງ ຫຍັງ ທຳໄມບ່າວນິວປິດເພຈນ້ອງນ້ອຍແລ້ວວ່າຊັ້ນ ປິດແນວໃດເດ້ວ່າຊັ້ນເນາະ ຖາມເບິ່ງດູ ກໍຢາກຮູ້ຢູ່ໄດ໋ພີ່ນ້ອງເອີຍເນາະ ອ້າຍກໍຢາກຖາມເຈົ້າຢູ່ ຢາກຖາມມາບໍ່ ຖາມແນວໃດຫັ້ນນະ ເອົ້າ ເຈົ້າໄປບລັອກເຟສນ້ອງເພິ່ນບໍ່ ໃສ ບໍ່ໄດ້ບລັອກໄດ໋ ເອົ້າ ກົດໄດ້ຊະ ກົດບລັອກໄດ້ບໍ່ ບໍ່ ເບິ່ງມາລົມກັນເບິ່ງດູ FC ມາຮ້າຍອ້າຍໄດ໋ ເວົ້າກັນດີໆໄດ໋ເນາະ FC ມາເມັ້ນໃນຊ່ອງເຮົານະອ້າຍ ວ່າເຮົານະບລັອກນ້ອງເພິ່ນວ່າ ອັນນີ້ອ້າຍກໍບໍ່ຮູ້ ອັນນີ້ກໍລົງໄປຕາມທີ່ນ້ອງເພິ່ນເວົ້າ ແມ່ນໆ ກໍບໍ່ໄດ້ຕິບໍ່ໄດ້ເຕືອນດອກ ແຕ່ວ່າເວົ້າທຸກຢ່າງໃຫ້ມັນມີມູນຄວາມຈິງເດີເທື່ອໜ້າເດີ ໂດຍ ເນາະ ມັນຈັ່ງບໍ່ເສຍຫາຍອ້າຍ ແລ້ວກໍບໍ່ເສຍຫາຍເຈົ້າ ເພາະວ່າເຈົ້າເວົ້າມາມັນບໍ່ມີມູນຄວາມຈິງນີ້ ມັນກະເສຍຫາຍທຸກຝ່າຍໄດ໋ ໂດຍ ເນາະ ມັນກະບໍ່ຢາກຄືປານໃດວ່າໃນນີ້ເນາະ ກະໂອເຄແລ້ວ ບໍ່ເປັນຫຍັງພີ່ນ້ອງເອີຍເນາະ ຕັດບັນຫາໂຕນີ້ໄປເດີພີ່ນ້ອງເດີເນາະ ສຳລັບບ່າວນິວມາເວົ້າໃນມື້ນີ້ກະບໍ່ໄດ້ມີຫຍັງດອກພີ່ນ້ອງເອີຍເນາະ ມາຊີ້ແຈງໃຫ້ທາງພີ່ນ້ອງໄດ້ຮູ້ນຳກັນເນາະ ວ່າບ່າວນິວບໍ່ໄດ້ບລັອກເດີພີ່ນ້ອງເດີເນາະ ແລະຄິດໄປອີກຢ່າງກະບ່າວນິວມີສາເຫດຫຍັງຊິໄປບລັອກນ້ອງເພິ່ນຫັ້ນນະ ໂດຍ ເຮົາກະເຂົ້າມາຄູ່ມື້ໄດ໋ ມັນກະມີສາເຫດຫຍັງທີ່ວ່າບ່າວນິວຊິໄປບລັອກນ້ອງເພິ່ນຫັ້ນນະພີ່ນ້ອງເອີຍ ເພາະວ່າ FC ຫຼາຍຄົນກໍບໍ່ເຂົ້າໃຈກັນເນາະ ບໍ່ເຂົ້າໃຈຫຼາຍຄົນເນາະ ວ່າບ່າວນິວນີ້ເປັນຫຍັງຄືໄປປິດເຟສນ້ອງນ້ອຍຫັ້ນນະ ອັນທີ່ຈິງບ່າວນິວບໍ່ໄດ້ໄປປິດໄດ໋ພີ່ນ້ອງເອີຍເນາະ ບ່າວນິວເຂົ້າມາກໍຫາແຕ່ໄດ້ຍິນໄດ້ຮູ້ນີ້ແຫຼະ ໄປອ່ານເບິ່ງຄອມເມັນກໍແປກຫູແປກຕາຢູ່ວ່າຊັ້ນ ເອົ້າ ໄປປິດແນວໃດເດ້ວ່າເນາະ ເພິ່ນຊີ້ ທາງນີ້ ຢ່າພູດແບບນີ້ອີກນະ ໃຊ່ ຢ່ານະ ໂຈນຈີ້ນ້ອງນ້ອຍພີ່ນ້ອງເອີຍ ບໍລິສຸດໃຈເລີຍເນາະພີ່ນ້ອງເນາະ ທາງບ່າວນິວກໍໄດ້ ບໍລິສຸດໃຈເລີຍ ເພາະວ່າບ່າວນິວກໍບໍ່ໄດ້ແນວນັ້ນຫັ້ນນະ ບ່າວນິວກໍບໍ່ໄດ້ທີ່ວ່າມີຄວາມບາດໝາງຫຍັງຊິໄປບລັອກນ້ອງເພິ່ນຫັ້ນນະ ບໍ່ ອ້າຍຢາກຖາມ ຄິດແນວໃດຈັ່ງວ່າເວົ້າແນວນັ້ນ ກໍຈັກບໍ່ຮູ້ຄິດແນວໃດ ບໍ່ ເວົ້າຫຍອກເວົ້າແຊວເວົ້າຫຼິ້ນຊື່ໆ ແຕ່ວ່າບໍ່ຮູ້ວ່າ FC ຊິເຂົ້າໃຈຜິດຫັ້ນນະ ນັ້ນລະເນາະ ມັນເປັນສາເຫດທີ່ວ່າເຮັດໃຫ້ເຈົ້າກັບອ້າຍ ມັນແນວໃດ FC ກໍຊິມາລົງໃສ່ອ້າຍຫັ້ນນະ ໂດຍ ເພາະວ່າອ້າຍເຮັດແນວນັ້ນໃສ່ເຈົ້າຫັ້ນນະເນາະ ເຮັດບໍ່ໄດ້ພີ່ນ້ອງເອີຍ ຊິເຂົ້າລະຫັດເຟສກໍເຂົ້າບໍ່ໄດ້. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີພີ່ນ້ອງເດີເນາະ ທັກທາຍສະບາຍດີຢູ່ເຮືອນນ້ອງນ້ອຍເດີພີ່ນ້ອງເດີເນາະ ເຂົ້າມາຮອບແລງໆ ພີ່ນ້ອງເອີຍເນາະ ທາງອ້າຍເພິ່ນກໍກຳລັງຊິພາກັນກັບພີ່ນ້ອງເອີຍ ໜາວຊ້ຳມື້ນີ້ພີ່ນ້ອງເອີຍ ໂຕ ສະບາຍດີເດີ ໝົດທຸກຜູ້ທຸກຄົນພີ່ນ້ອງເອີຍ ສະບາຍດີ ໃຊ້ອີ່ຫຍັງ ຄັກຫຍັງອີກເດ້ ເນາະ ຕົ້ມເລື່ອມເຕື້ອມຢູ່ເນາະ ເຄສໃໝ່ເວີຍ ເຄສໃໝ່ ເຄສໃໝ່ ເຄື່ອງໃໝ່ ເຄສໃໝ່ 17 Pro Max 17 Pro Max ມາແຕ່ໃສອີກແລ້ວບາດນີ້ ອັນນັ້ນບໍ່ ເຄສມັນ ເຄສມັນຊື່ໆ 17 Pro Max ເດ້ ໂດຍ ເຈົ້າ ໃຊ່ ຄືອັນເຫັນໃນຄລິບ ອັນຄອມເມັນມາຫາເຮົາວ່າຊັ້ນເນາະ ຄອມເມັນວ່າອັນຫຍັງ ຫຍັງ ທຳໄມບ່າວນິວປິດເພຈນ້ອງນ້ອຍແລ້ວວ່າຊັ້ນ ປິດແນວໃດເດ້ວ່າຊັ້ນເນາະ ຖາມເບິ່ງດູ ກໍຢາກຮູ້ຢູ່ໄດ໋ພີ່ນ້ອງເອີຍເນາະ ອ້າຍກໍຢາກຖາມເຈົ້າຢູ່ ຢາກຖາມມາບໍ່ ຖາມແນວໃດຫັ້ນນະ ເອົ້າ ເຈົ້າໄປບລັອກເຟສນ້ອງເພິ່ນບໍ່ ໃສ ບໍ່ໄດ້ບລັອກໄດ໋ ເອົ້າ ກົດໄດ້ຊະ ກົດບລັອກໄດ້ບໍ່ ບໍ່ ເບິ່ງມາລົມກັນເບິ່ງດູ FC ມາຮ້າຍອ້າຍໄດ໋ ເວົ້າກັນດີໆໄດ໋ເນາະ ມັນ ໂອ້ ຊ່າງເປັນແທ້ ຄືວ່າໄດ້ຍິນວ່າເຈົ້າບລັອກ ອັນວ່າອ້າຍບລັອກເພຈເຈົ້າບໍ່? ບໍ່ໄດ້ບລັອກ ເອົາ ຄືວ່າແນວນັ້ນແຫຼະ ອ້າຍຄືວ່າບລັອກຊະ ອ້າຍຖາມອີ່ຫຍັງອະ ອ້າຍຖາມວ່າ ເຈົ້າເວົ້າວ່າເຈົ້າ ບໍ່ແມ່ນ ເຈົ້າເວົ້າວ່າຢາກໄປ ເບິ່ງ ຢາກໄປຫຍັງ ຢາກໄປຊື້ສາຍສັກແບັດ ອ້າຍເລີຍບອກວ່າທາງບ່າວນິວບໍ່ໄດ້ມາບໍ່ ຄືບໍ່ຝາກບ່າວນິວຊື້ ໂດຍ ເຈົ້າວ່າບໍ່ມີເຟສ ເອົ້າ ເຟສຄືຄຸຍກັນຢູ່ ລາວບລັອກເຮົາແລ້ວເຈົ້າວ່າ ນະ ນີ້ແຫຼະ ມັນເປັນທີ່ວ່າສາເຫດມາ FC ມາເມັ້ນໃນຊ່ອງອ້າຍເນາະ ອ້າຍກໍຍັງງົງຢູ່ວ່າ ເອົ້າ ທຳໄມບ່າວນິວປິດເຟສນ້ອງນ້ອຍ ວ່າຊັ້ນ. ແຕ່ວ່າເຈົ້າບໍ່ໄດ້ບລັອກບໍ່? ບໍ່ໄດ້ບລັອກເດ້ອ້າຍ. ເວົ້າຄວາມເປັນຈິງເລີຍລະ. ດຽວໂທລະສັບໜ່ວຍນະຢູ່ໃນລົດເນາະ. ເອົາ ດຽວໂທລະສັບມາເບິ່ງກ່ອນພີ່ນ້ອງເອີຍນະ. ຫາກເນັດບໍ່ໄດ້ພີ່ນ້ອງເອີຍເນາະ. ກະໃຊ້ໂທລະສັບເຈົ້າເດ້ຊະ? ຢູ່ເທິງສາກ. ໄປເອົາມາໃຫ້ເບິ່ງໄປ. ບໍ່ໄດ້ບລັອກ. ເວົ້າໃຫ້ FC ຮູ້ໂລດນະໄປ. ເພາະວ່າ ກະເວົ້າບໍ່ໄດ້ບລັອກແລ້ວກະອັນນັ້ນແຫຼະ ແຕ່ວ່າກະໄດ້ ເພາະວ່າມັນທີ່ວ່ານີ້ກະ FC ມາເມັ້ນໃນຊ່ອງເຮົາຫັ້ນນະອ້າຍ ວ່າເຮົານະບລັອກນ້ອງເພິ່ນວ່າ. ອັນນີ້ອ້າຍກະບໍ່ຮູ້ ອັນນີ້ກະລົງໄປຕາມທີ່ນ້ອງເພິ່ນເວົ້າ. ແມ່ນໆ ກະບໍ່ໄດ້ຕິບໍ່ໄດ້ເຕືອນດອກ ແຕ່ວ່າເວົ້າທຸກຢ່າງໃຫ້ມັນມີມູນຄວາມຈິງເດີເທື່ອໜ້າເດີ. ໂດຍ. ເນາະ ມັນຈັ່ງບໍ່ເສຍຫາຍອ້າຍ ແລ້ວກະບໍ່ເສຍຫາຍເຈົ້າ. ເພາະວ່າເຈົ້າເວົ້າມາມັນບໍ່ມີມູນຄວາມຈິງນີ້ ມັນກະເສຍຫາຍທຸກຝ່າຍໄດ໋. ໂດຍ. ເນາະ ມັນກະບໍ່ຢາກຄືປານໃດວ່າແນວນີ້ເນາະ. ກະໂອເຄແລ້ວ ບໍ່ເປັນຫຍັງພີ່ນ້ອງເອີຍເນາະ. ຕັດບັນຫາໂຕນີ້ໄປເດີພີ່ນ້ອງເດີເນາະ. ສຳລັບບ່າວນິວມາເວົ້າໃນມື້ນີ້ກະບໍ່ໄດ້ມີຫຍັງດອກພີ່ນ້ອງເອີຍເນາະ. ມາຊີ້ແຈງໃຫ້ທາງພີ່ນ້ອງໄດ້ຮູ້ນຳກັນເນາະ ວ່າບ່າວນິວບໍ່ໄດ້ບລັອກເດີພີ່ນ້ອງເດີເນາະ. ແລະຄິດໄປອີກຢ່າງ ກະບ່າວນິວມີສາເຫດຫຍັງຊິໄປບລັອກນ້ອງເພິ່ນຫັ້ນນະ. ໂດຍ. ເຮົາກະເຂົ້າມາຄູ່ມື້ໄດ໋. ມັນກະມີສາເຫດຫຍັງທີ່ວ່າບ່າວນິວຊິໄປບລັອກນ້ອງເພິ່ນຫັ້ນນະພີ່ນ້ອງເອີຍ. ເພາະວ່າ FC ຫຼາຍຄົນກະບໍ່ເຂົ້າໃຈກັນເນາະ ບໍ່ເຂົ້າໃຈຫຼາຍຄົນເນາະ ວ່າບ່າວນິວນີ້ເປັນຫຍັງຄືໄປປິດເຟສນ້ອງນ້ອຍຫັ້ນນະ. ອັນທີ່ຈິງບ່າວນິວບໍ່ໄດ້ໄປປິດໃດ໋ພີ່ນ້ອງເອີຍເນາະ. ບ່າວນິວເຂົ້າມາກະຫາແຕ່ໄດ້ຍິນໄດ້ຮູ້ນີ້ແຫຼະ. ໄປອ່ານເບິ່ງຄອມເມັນກະແປກຫູແປກຕາຢູ່ວ່າຊັ້ນ. ເອົ້າ ໄປປິດແນວໃດເດ້ວ່າເນາະ. ທາງນີ້ຢາກກິນຢ່າງດຽວທາງນີ້. ສາຍບົດເດ້. ເອົາ ພີ່ນ້ອງເອີຍເນາະ ທາງບ່າວນິວເວົ້າຫຍັງຜິດພາດໄປກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ສຳລັບຄລິບນີ້ບ່າວນິວກໍມາຊີ້ແຈງໃຫ້ພີ່ນ້ອງ FC ໄດ້ຮູ້ ແລະໄດ້ເຂົ້າໃຈນຳກັນຫັ້ນນະ. ມີແຕ່ຫາທາງນ້ອງນ້ອຍເດີ. ຖ້າໂຕໃດບໍ່ມີມູນຄວາມຈິງແລ້ວຫ້າມເວົ້າເດີ. ໂດຍ. ເພາະວ່າມັນກະເສຍຫາຍທາງເຮົາແດ່ເນາະ ອ້າຍເນາະ. ໂດຍ. ມັນກະ ເຮົາກະເປັນສະພານບຸນເນາະ ມັນກະ ອັນມັນບໍ່ມີຫຍັງທີ່ວ່າໃຫ້ບ່າວນິວບລັອກຫັ້ນນະ. ບ່າວນິວຊິໄປບລັອກນ້ອງເພິ່ນເຮັດຫຍັງຫັ້ນນະ ເນາະພີ່ນ້ອງເນາະ. ກະໂອເຄ ບໍ່ເປັນຫຍັງພີ່ນ້ອງເອີຍເນາະ. ຍັງ ອ້າວ ບໍ່ໄດ້ບລັອກກະດີແລ້ວເນາະ. ແຊວຊື່ບໍ່? ແມ່ນແຫຼະ. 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 ມັນແຊວແບບນີ້ມັນກໍບໍ່ຢາກມ່ວນເດ້ ເຮົາເດ້ນ້ອຍໃຈ. ຫຍັງເຈົ້າບໍ່ມາຫາລາວເນາະ ວານນີ້. ມັນບໍ່ໄດ້ມາມື້ໃດວານນີ້ໄດ໋. ຢ້ານແມ່ນອີ່ຫຼີ ຢ້ານລາວຄິດຮອດ. ບໍ່ແມ່ນ ວານນີ້ບໍ່ໄດ້ມາເດ້. ລາວກໍເລີຍເວົ້າແບບນັ້ນຕິ. ໂຢ ກະບໍ່ເປັນຫຍັງເນາະພີ່ນ້ອງເນາະ ກະ ເອົາ ໃຫ້ອອກກ່ອນເດີ. ໂອເຄ ໂອເຄ ດຽວພໍ້ກັນໃໝ່ອ້າຍ. ຮະ ແມ່ນ ຊື້ລົດໃໝ່ໄດ໋. ອອກລົດໃໝ່ລະຫວະ. ອອກແຕ່ກະແຈພີ່ນ້ອງເອີຍເນາະ ລົດຍັງບໍ່ມີ. ອ້າຍກໍມີແຕ່ຊິອອກກ່ອນແລ້ວຊະ. ໂດຍ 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 ເດີນທາງປອດໄພເດີອ້າຍເດີເນາະ. ເຈົ້າ ນ້ອງ ເຈົ້າ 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 ອ້າຍ ໂດຍ ໂດຍ ໂດຍ. ໂຈນມາປຸ້ນຈີ້. ຢ່າພູດແບບນີ້ອີກນະ. ໃຊ່ ຢ່ານະ. ໂຈນຈີ້ນ້ອງນ້ອຍພີ່ນ້ອງເອີຍ. ເອົາກ່ອນ ພໍດີ ບ່າວປ້ອງລາວຊິເມືອປຸກຕູບ. ໂດຍ ໂດຍ ໂດຍ. ປຸກຕູບໃຫ້ໃຜນະ? ໜຸ່ມນານານ້ອຍບໍ່? ຮະ? ໂອ້ ມື້ຈັ່ງໄປກິນລາບງົວຢູ່ບ້ານບໍ່ໄດ້. ມື້ໃດບຸນນະ? ໂອ້ ພໍດີແລ້ວຊັ້ນນະ. ໂດຍ ໂດຍ ໂດຍ. ໂອເຄ ເຈົ້າອ້າຍ ເດີນທາງປອດໄພເດີອ້າຍເດີ. ເຈົ້າ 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 ສະບາຍດີ. ໂດຍ ໂດຍ ໂດຍ. ເຈົ້າ ເຈົ້າ. ຊະ ໂອເຄແລ້ວເນາະ ນ້ອຍເນາະ. ໂດຍ. ກະເທື່ອໜ້າເທື່ອໃນກະບໍ່ຢາກໃຫ້ເວົ້າຫັ້ນແຫຼະເນາະ ທີ່ວ່າອັນໃດເປັນຄວາມຈິງ ບໍ່ແມ່ນຄວາມຈິງເນາະ. ໂດຍ. ກະໃຫ້ເວົ້າອັນນັ້ນຊະເນາະ ເພາະວ່າມັນກະເສຍຫາຍໄດ໋ ເພາະວ່າ FC ກະຊິມາຮ້າຍອ້າຍຫັ້ນນະ. ພີ່ນ້ອງເອີຍ ກະໂອເຄແລ້ວເນາະ ກິນເຂົ້າກິນນ້ຳແລ້ວຮຽບຮ້ອຍຕິ? ໂດຍ. ແກງໄກ່. ຂົ້ວໄກ່ຄັ້ງແລກ ອ້າຍກໍບໍ່ໄດ້ກິນນຳຊ້ຳ. ອ້າຍບໍ່ມາ. ບໍ່ມາຈັ່ງໄດ້ຢືນໂຄໂລ. ອ້າຍມາບໍ່ທັນ. ພີ່ນ້ອງເອີຍ ຄ່ອຍຄ່ຳລົງແລງແລ້ວ ພີ່ນ້ອງເອີຍເນາະ ຍາມນີ້ກໍໄດ້ ກະບ່າວນິວກະ ເອົ້າ ວົນມາເບື້ອງນີ້ກ່ອນ ຄາໃຈເດ້ພີ່ນ້ອງເອີຍ. ບ່າວນິວກະຕົກໃຈເດ້ພີ່ນ້ອງເອີຍເນາະ ທີ່ວ່າ ເອົ້າ ບ່າວນິວເປັນຫຍັງຄືປິດເຟສນ້ອງນ້ອຍວ່າຊັ້ນເນາະ ບລັອກວ່າຊັ້ນ. ກະ ບໍລິສຸດໃຈເລີຍເນາະ ພີ່ນ້ອງເນາະ ທາງບ່າວນິວກໍໄດ້ບໍລິສຸດໃຈເລີຍ ເພາະວ່າບ່າວນິວກໍບໍ່ໄດ້ແນວນັ້ນຫັ້ນນະ ບ່າວນິວກໍບໍ່ໄດ້ທີ່ວ່າມີຄວາມບາດໝາງຫຍັງຊິໄປບລັອກນ້ອງເພິ່ນຫັ້ນນະ. ບໍ່ ອ້າຍຢາກຖາມ ຄິດແນວໃດຈັ່ງວ່າເວົ້າແນວນັ້ນ? ກໍຈັກບໍ່ຮູ້ຄິດແນວໃດ. ບໍ່ ເວົ້າຫຍອກເວົ້າແຊວເວົ້າຫຼິ້ນຊື່ໆ ແຕ່ວ່າບໍ່ຮູ້ວ່າ FC ຊິເຂົ້າໃຈຜິດຫັ້ນນະ. ນັ້ນລະເນາະ ມັນເປັນສາເຫດທີ່ວ່າເຮັດໃຫ້ເຈົ້າກັບອ້າຍ ມັນແນວໃດ FC ກໍຊິມາລົງໃສ່ອ້າຍຫັ້ນນະ. ໂດຍ. ເພາະວ່າອ້າຍເຮັດແນວນັ້ນໃສ່ເຈົ້າຫັ້ນນະເນາະ. ເຮັດບໍ່ໄດ້ພີ່ນ້ອງເອີຍ ຊິເຂົ້າລະຫັດເຟສກໍເຂົ້າບໍ່ໄດ້ ເພາະວ່າເຟສນັ້ນກໍຢູ່ໃນໂທລະສັບບ່າວນິວຖ່າຍຄລິບນີ້ແຫຼະພີ່ນ້ອງເອີຍເນາະ. ຄືວ່າແຫຼະພີ່ນ້ອງເອີຍເນາະ ໃນເຟສກໍຍັງເປັນໝູ່ເປັນຫຍັງກັນປົກກະຕິນີ້ແຫຼະພີ່ນ້ອງເອີຍ ເພາະວ່າຄະແນນວ່າບລັອກກັນອີ່ຫຼີ ມັນຊິຍົກເລີກເປັນເພື່ອນເລີຍໄດ໋ພີ່ນ້ອງເອີຍ. ກະໂອເຄພີ່ນ້ອງເອີຍເນາະ ກະບໍ່ມີຫຍັງດອກເນາະພີ່ນ້ອງເນາະ ກະມີແຕ່ປ່ຽນຄຳເວົ້າຄຳຈາໃໝ່ເນາະ ເພາະວ່າກະບໍ່ຕິໄປເຕືອນນ້ອງເພິ່ນຫຼາຍດອກພີ່ນ້ອງເອີຍເນາະ ເພາະວ່ານ້ອງເພິ່ນກະຍັງອາຍຸນ້ອຍຢູ່ ອາດຈະບໍ່ຮູ້ ຮູ້ເທົ່າບໍ່ເຖິງການນັ້ນລະພີ່ນ້ອງເອີຍ. ບໍ່ຮູ້ກ່ຽວກັບວ່າ FC ເພິ່ນເປັນແນວໃດ ແນວນັ້ນແນວນີ້ຫັ້ນນະພີ່ນ້ອງເອີຍ. ເອົາ ໂອເຄຊັ້ນນະ ພາກັນກິນເຂົ້າກິນປາຮຽບຮ້ອຍ ຜູ້ຢູ່ນ້ອງຜູ້ໃດບໍ່ເພິ່ນກິນກໍໄດ້ຜູ້ ພີ່ນ້ອງເອີຍ. ບ່າວລີຍັງບໍ່ເຂົ້າມາເນາະມື້ນີ້ເນາະ. ໂດຍ. ຄືວ່າໄປທາດໂພນ ພາພະອາຈານໄປທາດໂພນວ່າຊັ້ນເນາະພີ່ນ້ອງເນາະ. ອ້າຍກໍຫາແຕ່ຮູ້ເລື່ອງຫວ່າງອ້າຍເພິ່ນເລົ່າສູ່ຟັງນັ້ນແຫຼະ ອ້າຍກໍບໍ່ໄດ້ເບິ່ງຄລິບໃຜເລີຍ. ແລ້ວກໍເອະໃຈກັບອ່ານຄອມເມັນທາງເຂົ້າມານີ້ພີ່ນ້ອງເອີຍ ວ່າເພິ່ນພາກັນກິນເຂົ້າຢູ່ນັ້ນ ແລ້ວກໍພາກັນເວົ້າກັນວ່າຊັ້ນ ບັດນີ້ກໍຕົກໃຈວ່າໃຫຍ່ ບັດນີ້ໄປບລັອກຍາມໃດວ່າຊັ້ນເນາະ. ຍັງກ່ຽວມາເລື່ອງເກົ່າອີກເລີຍ ຄາໃຈເດ້ພີ່ນ້ອງເອີຍ. ກໍໂອເຄແລ້ວພີ່ນ້ອງເອີຍ ບໍ່ມີຫຍັງດອກເນາະ. ບໍ່ໄດ້ເອົາຫຍັງມາຝາກຊ້ຳມື້ນີ້ ເຂົ້າມາດົງໆເລີຍ ເພາະວ່າໄປຢ້ຽມນ້ອງດາວກັບນ້ອງຫຍັງ ລືມຊື່ອີກລະ. ນ້ອງດາວກັບນ້ອງຍ່າບໍ່? ນ້ອງຍ່າ ແມ່ນ ນ້ອງຍາຍ່າ. ອ້າຍ ພີ່ນ້ອງເອີຍ ຄ່ຳແລ້ວ ຄ່ຳແລ້ວ ຕາເວັນເລີ່ມບໍ່ເຫັນແລ້ວພີ່ນ້ອງເອີຍ. ພາກັນຫົດແລ້ວບໍ່ ອັນນ່າ ຮົ້ວສວນ? ລ້າງຖ້ວຍໄໝ? ໄປຫາລ້າງຖ້ວຍລ້າງຊາມໄປ. ນີ້ ພາກັນກິນແລ້ວລ້າງໄດ໋ນີ້. ໄປສຸບົດຫຼາຍ ອ້ວນແລ້ວ. ມາເຮັດຕາຂວາງໃສ່ ຕາເວັນຄືຊິຄ່ຳແລ້ວ ຕົກດິນແລ້ວ. ຕົກດິນເປັນຫຍັງ? ລ້າງຖ້ວຍບໍ່ໄດ້ ຄະລຳບໍ່? ບໍ່ ຢ້ານວ່າ. ຢ້ານຄະລຳຄຳແຂະບໍ່? ຄົວໄກ່ຈັກໂຕມື້ນີ້? ອັນໂຕໜຶ່ງ ໂຕໜຶ່ງ. ຄົວສູ່ອ້າຍເພິ່ນກິນບໍ່? ໂດຍ. ອ້າຍລະບໍ່ໄດ້ກິນຊ້ຳ. ເມືອຜູ້ດຽວພີ່ນ້ອງເອີຍ ບ່າວນິວກໍໄດ້ ເມືອມືດເມືອຄ່ຳອີກແລ້ວ ເມືອຜູ້ດຽວ. ຈັກຊິຮອດເຮືອນຈັກໂມງພີ່ນ້ອງເອີຍ. ໜາວໆໆ ອາກາດເລີ່ມເຢັນແລ້ວພີ່ນ້ອງເອີຍ. ສວນຜັກສວນໃນກໍຍັງບໍ່ເຂົ້າໄປເບິ່ງເລີຍ ເບິ່ງ ຊິເຂົ້າໄປຍ່າງເບິ່ງກ່ອນ. ໄປຈັກໜ້ອຍຈັ່ງລ້າງກໍໄດ້ ພາອ້າຍເຂົ້າມາເບິ່ງນີ້ກ່ອນ. ຕົວຜັກບົ້ງເນາະນີ້ເນາະ. ໂດຍ. ມີຜັກຫຍັງແດ່ນ້ອຍ? ໝາກຖົ່ວ ໝາກແຕງ ຜັກບົ້ງ ຜັກກາດ. ໂອ້ ໃຜຊື້ບ້ຽນມາໃຫ້? ບ່າວໄລ. ໂອ້ ຕົ້ນພິກອັນຢູ່ເທິງເຮືອນນະບໍ່ອັນນີ້? ໂດຍ. ມາປູກໝົດກະຊາມເລີຍ. ໃຜຫົດນ້ຳຜັກນີ້? ເຮົາ. ເຈົ້າບໍ່? ໝາກພິກພີ່ນ້ອງເອີຍເນາະ ໝາກພິກຂຽວ. ມັນສຸກນີ້ມັນແດງບໍ່ນ້ອຍ? ໂດຍ. ເປັນກະເພາະ ບ່າວນິວກໍໄດ້ ຄືປວດຮາກປວດຫຍັງໄປນີ້ພີ່ນ້ອງເອີຍເນາະ ຂໍໂທດນຳ. ໄປລ້າງຖ້ວຍລ້າງຊາມບາດນີ້. ຕຸ້ຍຈຳລຳຢູ່ເນາະ. ໂຕຫັ້ນໄປແນມມາ. ບໍ່. ອຶ້ງລຶ້ງຢູ່. ຄ່ຳແລ້ວເດ້. ອະໄລວະ? ເນາະ. ທາງແມ່ເພິ່ນກໍໄປຍ່າງງົວຍ່າງຄວາຍ. ພໍ່ຈະໄປໃສນ້ອຍ? ໄປຖຽງພຸ້ນ. ໄປຫຍັງ? ຮະ? ເພິ່ນໄປຫຍັງ? ເພິ່ນມາແຕ່ບ້ານແລ້ວເພິ່ນລ່ວງໄປພຸ້ນ. ເປັນແມ່ສີເຮືອນບໍ່? ໃສ່ອັນນັ້ນບໍ່ ແນວລ້າງຖ້ວຍ? ຟອງນ້ຳບໍ່ມີຕິ? ມີ ຈັກໄປທາງໃດລະ? ອັນນີ້ລ້າງບໍ່ກ້ຽງປານໃດ ລ້າງອັນນີ້ນະ ມັນຕ້ອງໃຊ້ຟອງນ້ຳ ມັນຈຶ່ງກ້ຽງ. ລ້າງຮ້ອນໄດ້ ໄດ້ແມ່ນເຊື້ອໂລກມັນຊິຮ້ອນເບິດ. ເອີ ໂອເຄ ແລ້ວມັນຊິບໍ່ໄດ້ເຂົ້າທ້ອງ. ຖືກໆ ແມ່ນບໍ່ລະ? ແມ່ນ ຖືກໆໆໆ. ລ້າງຖ້ວຍລ້າງຊາມພີ່ນ້ອງເອີຍ ກິນນ້ຳແລ້ວເນາະ. ບ່າວລີເພິ່ນໄປພາພະອາຈານໄປທາດໂພນວ່າຊັ້ນເນາະ ມື້ນີ້ພີ່ນ້ອງເອີຍ ເລີຍບໍ່ໄດ້ເດີນທາງມາ. ໜາວ ລົມໜາວພີ່ນ້ອງເອີຍເນາະ ມື້ນີ້ກໍໄດ້. ເມື່ອຍ. ຊຶບ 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 ໜາວຊ້ຳພີ່ນ້ອງເອີຍ. ລົມ ລົມເນາະ. ຄ່ຳໄວພ້ອມພີ່ນ້ອງເອີຍ ຍາມນີ້ ສາວປັນຍາເພິ່ນຊິໄດ້ຈັກເມືອຈັກແນວໃດແລ້ວພີ່ນ້ອງເອີຍ ໄປສອນເຮືອນ. ແລ້ວ ແລ້ວ ຍັງເລີຍ. ໜາວອີ່ຫຼີນີ້ ມາໄວ້ນະບໍ່? ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ມື້ນີ້? ມີເຂົ້າເຢັນຫຼາຍ ບໍ່ໄດ້ໜຶ້ງ ເລີຍບໍ່ໄດ້ໜຶ້ງ. ໂດຍ. ຈັກໜ້ອຍກໍເມືອປ່າແລ້ວນີ້. ໃສ່ອັນນີ້ຍັງບໍ່ໄດ້ປົກບໍ່? ມາແມ່ ມາປົກນະ ປູນນະ. ຢ້ານມັນແຂງໃດ໋. ເອົາສັງກະສີນີ້ຂຶ້ນໄປປົກ ແລ້ວຂີ້ຫີນເຕັງໄວ້. ດຽວໆ ເຮົາຊິເອົາອັນນີ້ກ່ອນ. ຮະ? ເອົາຜ້າບັດບໍ່? ນີ້ແຫຼະພີ່ນ້ອງເອີຍ ເພາະວ່າຢ້ານມັນແຂງເນາະ ມັນຊິເປົ່າປະໂຫຍດພີ່ນ້ອງເອີຍເນາະ. ມັນ ເງິນຄຳຜູ້ໃຫຍ່ເພິ່ນຝາກມາ ກໍມັນເສຍເປົ່ານະ ແບບມັນແຂງຫັ້ນ. ຍັງຊິໃຊ້ການບໍ່ໄດ້ພີ່ນ້ອງເອີຍ ເພາະວ່ານ້ຳໝອກຊ່ວງນີ້ແຮງໃດ໋ພີ່ນ້ອງເອີຍເນາະ ຄືພີ່ນ້ອງຮູ້ຫັ້ນແຫຼະ ຍາມໜາວພີ່ນ້ອງເອີຍ ມັນຊິແຮງສ່ຳໃດ ພີ່ນ້ອງອາດຈະຮູ້ຢູ່ດອກ ຍາມໜາວເນາະ. ດຶງເອົາສັງກະສີກ່ອນ. ໃຊ້ມີຜ້າບັດຢູ່ບໍ່? ເອົາກວບລົງ. ຕື່ນເຊົ້າມາຫົນທາງຍັງປຽກໝົດພີ່ນ້ອງເອີຍເນາະ ມັນໝອກແຮງ. ມື ອຶບ. ເອົາ ໂອເຄ ພີ່ນ້ອງເອີຍ ແລ້ວຮຽບຮ້ອຍ. ອັນສ້ວມມັນກໍເອົາໄປເຕັງແມ່ນຢູ່ນະ ສະໄປ. ອັນຊັກໂຄກນີ້. ໂອເຄເລີຍພີ່ນ້ອງເອີຍ. ປ້າ ມືດຄຶ້ມມາແລ້ວພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍເນາະ. ມາກໍຍັງຜິງໄຟ ມັນໜາວພີ່ນ້ອງເອີຍ. ຜູ້ ນັ່ງຈໍທໍຢູ່ທົ່ງແລ້ວວະ. ເອົາ ໂອເຄເດີ ອ້າຍຊິກັບປະເລີຍໄດ໋ ບັດນີ້ໄດ໋ເນາະ. ໂດຍ. ຈັ່ງໃດກະມີແຕ່ມື້ໜ້າມື້ໃນກະວອນມາຄຳເກົ່າອີກແຫຼະ ແນວເກົ່າອີກແລ້ວພີ່ນ້ອງເອີຍ. ກະຢ່າແຫຼະເນາະ ເວົ້າຫຼາຍແຫຼະ. ໂອເຄລະເນາະ ອ້າຍກັບປະກ່ອນບາດນີ້ເນາະ. ໂດຍ ໂດຍ. ໂດຍ ໂດຍ ສະບາຍດີປ້າລຸງແດ່. ສະບາຍດີ. ໂດຍ ໂດຍ. ເອົາ ທາງບ່າວນິວຂໍໂຕກັບກ່ອນເດີພີ່ນ້ອງເດີເນາະ. ເຮັດວ່າຈັ່ງໃດກະຝາກພໍ່ແມ່ພີ່ນ້ອງຕິດຕາມຊົມໄປແດ່ເດີພີ່ນ້ອງເດີເນາະ. ທາງບ່າວນິວກໍຊິຂໍໂຕກັບກ່ອນ ມື້ໜ້າມື້ໃນຈັ່ງຊິມາຢ້ຽມໃໝ່ເນາະພີ່ນ້ອງເນາະ. ເອົາ ເວົ້າຍືດເວົ້າຍາວພີ່ນ້ອງເອີຍເນາະ. ດຽວພົບກັນໃໝ່ໃນຄລິບໜ້າ. ບາຍບາຍ ສະບາຍດີ.